ວັນທີ 15 ມີນາ 2025 ນີ້ ເມືອງສານໄຊ ແຂວງອັດຕະປື ໄດ້ຈັດພິທີໂຮມຊຸມນຸມມີດຕິງ ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສານໄຊຄັ້ງທີ 14 ຂຶ້ນທີ່ຫ້ອງປະຊຸມກອງບັນຊາການປ້ອງກັນຄວາມສະຫງົບເມືອງ. ໃຫ້ກຽດເຂົ້າຮ່ວມມີບັນດາສະຫາຍໃນຄະນະປະຈຳພັກ, ກຳມະການພັກ, ຫົວໜ້າຫ້ອງ, ຫົວໜ້າຫ້ອງການ, ພະນັກງານປະຕິວັດອາວຸໂສບຳນານ, ທະຫານ, ຕຳຫຼວດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ສະຫາຍ ຫັດສະໄນ ສີບຸນເຫຼືອງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ວ່າການເຈົ້າເມືອງສານໄຊ ໄດ້ໃຫ້ກຽດຂຶ້ນເຜີຍແຜ່ຜັນຂະຫຍາຍເນື້ອໃນເອກະສານຜົນສຳເລັດມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສານໄຊຄັ້ງທີ 14 ເຊິ່ງທ່ານໄດ້ຍົກໃຫ້ເຫັນ ກອງປະຊຸມໄດ້ດຳເນີນໃນລະຫວ່າງວັນທີ 13 ຫາ 14 ມີນາ 2025 ທີ່ຫ້ອງປະຊຸມກອງບັນຊາການປ້ອງກັນຄວາມສະຫງົບເມືອງ. ມີຜູ້ແທນເຂົ້າຮ່ວມທັງໝົດ 121 ສະຫາຍ, ຍິງ 14 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວເມືອງຈຳນວນ 1,380 ສະຫາຍ, ຍິງ 324 ສະຫາຍ. ໄດ້ຮັບຟັງການສະຫຼຸບຕີລາຄາຄືນໝາກຜົນການຊີ້ນຳນຳພາຂອງອົງຄະນະພັກເມືອງ ຕະຫຼອດໄລຍະ 5 ປີຜ່ານມາ 2020 ຫາ 2024, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2020 ຫາ 2024 ແລະ ທິດທາງແຜນການຄາດໝາຍສູ້ຊົນໄລຍະ 5 ປີຕໍ່ໜ້າ ຄັ້ງທີ 10 2025 ຫາ 2029 ແລະ ບົດສຳຫຼວດການຊີ້ນຳນຳພາຂອງອົງຄະນະພັກເມືອງໄລຍະ 5 ປີ, ຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ. ໃນກອງປະຊຸມໄດ້ປະຊາມະຕິຮັບຮອງເອົາຮ່າງບົດລາຍງານການເມືອງທັງສອງພາກ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2020 ຫາ 2024 ແລະ ທິດທາງແຜນການຄາດໝາຍສູ້ຊົນໄລຍະ 5 ປີຕໍ່ໜ້າ ຄັ້ງທີ 10 2025 ຫາ 2029. ຮັບຮອງບົດສຳຫຼວດການຊີ້ນຳນຳພາຂອງອົງຄະນະພັກເມືອງໃນໄລຍະ 5 ປີ 2020 ຫາ 2024 ແລະ ໄດ້ມີຄວາມເປັນເອກະພາບສູງ, ຕັດສິນໃຈໃນການສືບຕໍ່ທະລຸໂລງ, ຈັດຕັ້ງປະຕິບັດຜັນຂະຫຍາຍທິດທາງ ແລະ ຄາດໝາຍສູ້ຊົນ ທີ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສານໄຊຄັ້ງທີ 14 ເພື່ອເຮັດໃຫ້ປະຊາຊົນບັນດາເຜົ່າຊາວເມືອງສານໄຊຫຼຸດພົ້ນອອກຈາກຄວາມດ້ອຍພັດທະນາຢ່າງກ້າວກະໂດດ. ຜົນສຳເລັດອັນພົ້ນເດັ່ນ ແລະ ໜ້າພາກພູມໃຈ ແມ່ນສາມາດເລືອກຕັ້ງເອົາຄະນະພັກຊຸດໃໝ່ ຜູ້ທີ່ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ບົນພື້ນຖານຖືກຕ້ອງຕາມມາດຕະຖານ ແລະ ເງື່ອນໄຂທີ່ວາງໄວ້, ຈຳນວນ 25 ສະຫາຍ, ຍິງສອງສະຫາຍ. ພ້ອມນີ້ໄດ້ປ່ອນບັດເອົາຜູ້ແທນໄປຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 12 ຈຳນວນ 13 ສະຫາຍ, ຍິງໜຶ່ງສະຫາຍ ແລະ ຜູ້ແທນສຳຮອງສອງສະຫາຍ. ໂອກາດດັ່ງກ່າວ, ສະຫາຍ ຫັດສະໄນ ສີບຸນເຫຼືອງ ໄດ້ກ່າວຕື່ມອີກວ່າ, ທັງນີ້ກໍເພື່ອເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນ, ຄະນະພັກຂັ້ນບ້ານ, ອົງການຈັດຕັ້ງ ຮັບຮູ້ເຂົ້າໃຈ ແລະ ກຳແໜ້ນຕໍ່ເນື້ອໃນສຳຄັນຂອງມະຕິກອງປະຊຸມໃຫຍ່ອົງຄະນະພັກເມືອງສານໄຊຄັ້ງທີ 14 ບົນພື້ນຖານຄວາມຮັບຮູ້ເນື້ອໃນນັ້ນ, ເພື່ອຫັນມະຕິດັ່ງກ່າວເປັນທິດທາງແຜນການປະຕິບັດວຽກງານອັນລະອຽດຂອງຄະນະພັກຂັ້ນຕ່າງໆ, ຍົກສູງຄວາມເປັນເຈົ້າການ ແລະ ຄວາມສາມາດໃນການນຳພາວຽກງານພາຍໃນກົມກອງຫ້ອງການ ແລະ ຮາກຖານທ້ອງຖິ່ນ ຕາມການມອບໝາຍຂອງຂັ້ນເທິງໃຫ້ມີຜົນສຳເລັດ.